ກໍສະບາຍດີ, ມື້ນີ້ຈະມາສອນວິທີການດາວໂຫຼດເພງຢູ່ເວັບໄຊ, ກໍຄືເຮົາບໍ່ຕ້ອງໃຊ້ແອັບກໍໄດ້ເນາະ. ຫຼາຍຄົນຄິດວ່າການໂຫຼດເພງຈະເປັນເລື່ອງຍາກ, ຈະຕ້ອງໄດ້ໃຊ້ແອັບພລິເຄຊັນຕ່າງໆ, ຄືຂີ້ຄ້ານດາວໂຫຼດຫັ້ນນະ, ຂີ້ຄ້ານໂຫຼດແອັບມາ, ນຶກວ່າມັນຈະເປືອງຄວາມຈຳ, ແລ້ວກະເວລາເຮົາໂຫຼດເພງມາອີກ ມັນກະກິນຄວາມຈຳຂອງເຮົາອີກ. ຊຶ່ງເຮົາບໍ່ຢາກໂຫຼດແອັບມາ, ແຕ່ເຮົາຢາກມີເພງຟັງສະບາຍໆຫັ້ນນະ. ກໍຄືກ່ອນອື່ນໝົດ ເຮົາມາເຊັກວ່າໜ່ວຍຄວາມຈຳຂອງເຮົາມີເທົ່າໃດຫັ້ນນະ. ຄືເຮົາເຂົ້າໄປທີ່ໄຟລ໌ສ່ວນຕົວຂອງເຮົາເນາະ. ເຂົ້າເບິ່ງ ບາງເທື່ອກໍມີຊິມກາດ, ແຕ່ຄວາມຈຳພາຍໃນຂອງຂ້ອຍຄື 128 ກິກ, ແຕ່ວ່າບໍ່ໄດ້ມີແມມເທື່ອເນາະ, ບໍ່ໄດ້ມີ SD ກາດເທື່ອ, ຄືມັນສາມາດໂຫຼດໄດ້ຫຼາຍ. ແລກໆເລີຍ ເຮົາເຂົ້າໄປທີ່ຢູທູບກ່ອນເນາະ, ເຂົ້າໄປທີ່ຢູທູບ ແລ້ວເຂົ້າໄປເສີດເບິ່ງ ຢ່າງໃດກໍໄດ້ ຄືຈະເປັນວິດີໂອກໍໄດ້ ເປັນເພງກໍດີ ສາມາດໂຫຼດໄດ້ໝົດເລີຍ. ຈະລອງພິມ ຂ້ອຍຈະລອງເບິ່ງໂຕນີ້ເນາະ, ໂຕ Morning Today in Israel ກໍເປັນຄລິບທີ່ຂ້ອຍເອົາລົງ. ຄືແບບນີ້ ເຮົາເຂົ້າໄປນີ້ ອັນນີ້ເປັນຣີສອດ ເປັນຣີສອດກາງນານະ. ເຂົ້າໄປໜ້າຂອງຢູທູບແບບນີ້ ປະມານຫ້າຫ້ອງ ຫົກຫ້ອງນັ້ນແຫຼະ ບໍ່ໄດ້ໃຫຍ່. ກົດແຊໄດ້ແລ້ວ ກໍກົດບ່ອນນີ້ ຄັດລອກລິງເນາະ, ຄັດລອກລິງ. ເວລາໄດ້ແລ້ວ ເຮັດບັນຍາກາດມັນງາມເດ້. ອອກຈາກອັນນີ້ເລີຍ ຈະອອກມາເລີຍກໍໄດ້. ແລ້ວມາເຂົ້າທີ່ໂຄຣມ ມາເຂົ້າທີ່ກູເກີນໂຄຣມ ມາພິມຄຳວ່າຢູທູບ ນີ້ ພິມແບບນີ້ເນາະ ຢູທູບ MP4 ຫຼືວ່າຢູທູບ MP4 ແລ້ວກໍເສີດເຂົ້າໄປເບິ່ງ ເລືອກໂຕທຳອິດເລີຍເນາະ, ເລືອກໂຕທຳອິດທີ່ມັນຂຽນວ່າຕົວແປຢູທູບ. ມັນເປັນ MP3 ແລະ MP4 ແລະອື່ນໆ ເຮົາກໍຄລິກໄປເລີຍ ແລ້ວເຮົາກໍຈະມີບ່ອນຄັດລອກ ບ່ອນວາງລິງ ເຮົາກໍຈິ້ມໄວ້ເລີຍ ວາງລິງ. ເຮົາວາງລິງແລ້ວ ມັນກໍຈະເຂົ້າມາເປັນແບບນີ້ ຄືເຮົາສາມາດເລືອກໄດ້ ຈະເປັນວິດີໂອບໍ່, ຄັນວິດີໂອແລ້ວມັນ ຄວາມຈຳມັນຈະຫຼາຍຂຶ້ນນິດໜຶ່ງ. ຄັນບໍ່ຢາກເປັນວິດີໂອ ຢາກເປັນແຄ່ MP3 ກໍເລືອກ MP3 ຄວາມຈຳມັນຈະໜ້ອຍລົງ, ຫຼືຈະເປັນອອດິໂອ ຈະມີແຕ່ເພງ. ຖ້າເປັນເພງກໍເລືອກ MP3 ໄດ້, ຖ້າເປັນວິດີໂອກໍເລືອກວິດີໂອໄດ້ ແລ້ວກໍເລືອກຂະໜາດທີ່ເຮົາຢາກໄດ້. ມັນຈະມີລະດັບຟູ HD ກັບລະດັບ HD ແລ້ວກໍມີຮອງລົງມາອີກ. ຊຶ່ງເຮົາຢາກໄດ້ຄວາມຊັດສູງ ເຮົາກໍໃສ່ຟູ HD ເນາະ ຄື 1080p ມັນຈະຫຼາຍໜ້ອຍໜຶ່ງ. ແລ້ວກໍຄລິກດາວໂຫຼດແບບນີ້ ຊຶ່ງມັນຈະບໍ່ໄດ້ດົນເດ້ ມັນຈະໃຊ້ເວລາແປັບດຽວໜຶ່ງ ມັນກຳລັງຄອນເວີດ. ດຽວຖ້າວ່າເປັນຄລິບທີ່ມັນຍາວໜ້ອຍໜຶ່ງຫັ້ນນະ ມັນກໍຈະຊ້າໜ້ອຍໜຶ່ງ, ແຕ່ວ່າເປັນລະດັບເພງ 3-4 ນາທີນີ້ນະ ໂຫຼດແປັບດຽວນີ້. ແລ້ວກໍຄລິກໄປດາວໂຫຼດເລີຍ, ຄລິກດາວໂຫຼດ ມັນກໍຈະດາວໂຫຼດໃຫ້ເຮົາ, ມັນຈະດາວໂຫຼດໃຫ້ເຮົາເລີຍ. ເຮົາກໍອອກມາເບິ່ງຢູ່ນີ້ກໍໄດ້, ຄືເຮົາມີແອັບຫຼິ້ນຢູທູບ ຫຼືວ່າແອັບຫຼິ້ນວິດີໂອຕ່າງໆ ເຮົາກໍສາມາດ ມັນກໍສາມາດຫຼິ້ນໄດ້ໝົດ. ກໍຄືຂອງຂ້ອຍມັນຈະເປັນ ນີ້ ຂ້ອຍໃຊ້ເພລມິວສິກນີ້ກໍຍັງໄດ້ ກູເກີນເພລນີ້ນະ, ຊຶ່ງເຮົາໂຫຼດມາມັນຈະຢູ່ໃນນີ້ເລີຍ. ນີ້ເພງທີ່ຂ້ອຍໂຫຼດມາ ເຫັນບໍ່? ນັ້ນຂ້ອຍຍັງໂຫຼດເພງຢູ່. ກໍຄລິບນີ້ກໍຈົບລົງພຽງເທົ່ານີ້ເນາະ.